ວ່າຊິໄດ້ກິນເຂົ້າແຕ່ລະເມັດເນາະ ແບກຂ້າມນ້ຳຂ້າມເຊມາເລີຍ. ໂທ້ ໂອ້ ປີນເຊເລີຍເນາະ. ຮຶບ ຂໍນຳເພິ່ນກິນບໍ່ໄດ້ບໍ່ຊະ? ເດີ ເອົາຊື້ເຂົ້າເດີພໍ່ເດີ. ບໍ່ໄດ້ຊື້ຫຍັງມາຝາກຊ້ຳ. ໂດຍ. ແລ້ວເບິ່ງນະ ລາວຊິເຂັນໄປທາງໃດນີ້? ພຸ້ນ ຍັບ ໂອ້ໂຫ ໂອ້ ຫຼໍ່ນ້ອຍລາວພຸ້ນ. ອໍ ຍຸແລ່ນສາມຄົນຍຸ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງເອີຍ ໂທ້ເນາະ ພີ່ນ້ອງເອີຍ ສະອອນງົວຄວາຍເພິ່ນເນາະ ພີ່ນ້ອງເອີຍ. ມີແຕ່ໂຕອ້ວນໆງາມໆເນາະ. ມືດຟ້າມືດຝົນຄືເກົ່າເນາະ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກະຢູ່ບ້ານແກ້ງທອງເດີ ພີ່ນ້ອງເດີເນາະ. ຫຼັງຈາກທີ່ເຂົ້າໄປຫາທາງນ້ອງອາຈຽງກັບນ້ອງຮັງເພິ່ນເນາະ ພີ່ນ້ອງເອີຍ. ກະດິນດອນຕອນຫຍ້າກະຜິດຫວັງອີກຕາມເຄີຍເນາະ. ມັນແພງເກີນເນາະ ພີ່ນ້ອງເອີຍ. ແລະທີ່ທາງມັນກະບໍ່ຈົບບໍ່ງາມ ພີ່ນ້ອງເອີຍ. ກະເລີຍວ່າທາງທີມງານກະວ່າໂຈະໄວ້ກ່ອນເນາະ ພີ່ນ້ອງເອີຍ. ຫາໝ່ອງໃໝ່ເບິ່ງກ່ອນເນາະ. ສາມໝ່ອງແລ້ວ ພີ່ນ້ອງເອີຍ. ກະຍັງບໍ່ໄດ້ເປັນໄດ້ທີ່ໄດ້ທາງຢູ່ເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ຫຼັງຈາກທີ່ມື້ວານນີ້ເນາະ ພີ່ນ້ອງເອີຍ ທາງບ່າວໄລໄດ້ເຂົ້າມາຫາທາງນ້ອງບຸດເພິ່ນເນາະ ມາມອບໂທລະສັບເນາະ ກໍມີທາງ FC ເພິ່ນໃຫ້ຄວາມສົນໃຈໄດ້ເນາະ ພີ່ນ້ອງເອີຍ. ອີ່ໂຕນສົງສານນ້ອງເພິ່ນເນາະ ພີ່ນ້ອງເອີຍ. ຢາກໃຫ້ທີມງານເຮົານີ້ຊ່ອຍນ້ອງເພິ່ນແດ່ເດີເນາະ ໃຫ້ໄດ້ເຮືອນໄດ້ຊານເນາະ ພີ່ນ້ອງເອີຍ. ເອົາ ກະທາງທີມງານເຮົາກະມີແຕ່ວ່າເປັນກະບອກສຽງ ແຫຼະເນາະ ພີ່ນ້ອງເອີຍ ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເພິ່ນເຫັນ ເພິ່ນອີ່ໂຕນສົງສານ ກະຢາກໃຫ້ນ້ອງເພິ່ນໄດ້ຫັ້ນແຫຼະເນາະ ພີ່ນ້ອງເອີຍ. ກະອີ່ໂຕນນ້ອງເພິ່ນເນາະ ແຕ່ລະມື້ລະເວັນກະໄປຂໍນອນຢູ່ນຳເຮືອນໝູ່ ຄືເພິ່ນເວົ້າຫັ້ນແຫຼະເນາະ ນອນຢູ່ນຳເຮືອນນ້ອງຫົວ ຖ້ານ້ອງຫົວບໍ່ຢູ່ກະໄປຂໍນອນອີກໝ່ອງໜຶ່ງເນາະ ພີ່ນ້ອງເອີຍ. ຂໍນອນໄປເລື້ອຍໆເນາະ. ກະອັນນີ້ກະຂຶ້ນຢູ່ກັບບຸນວາສະໜາຂອງນ້ອງເພິ່ນນຳເນາະ ພີ່ນ້ອງເອີຍ ວ່າຊິມີບຸນວາສະໜາບໍ່ ໄດ້ບໍ່ເນາະ ພີ່ນ້ອງເອີຍ. ກະລໍຕິດຕາມເບິ່ງນຳກັນອີກທີເນາະ ພີ່ນ້ອງເອີຍ. ທາງທີມງານເຮົາກະມີແຕ່ວ່າມາຖ່າຍທຳໃຫ້ທາງຜູ້ໃຫຍ່ໃຈບຸນ ແລະ FC ໃຫ້ເພິ່ນໄດ້ເບິ່ງໄດ້ຊົມ ເພິ່ນ ຜູ້ໃດເພິ່ນຢາກຊົດຢາກຊ່ອຍເນາະ ເພິ່ນກະອີ່ໂຕນສົງສານ ເພິ່ນກະຊ່ອຍເນາະ ພີ່ນ້ອງເອີຍ. ຂຶ້ນຢູ່ກັບບຸນວາສະໜາຂອງນ້ອງເພິ່ນນຳຫັ້ນແຫຼະ ພີ່ນ້ອງເອີຍ ວ່າຊິໄປຮອດໃສ ເຖິງຝັ່ງເຖິງຜາບໍ່ເນາະ. ກະດຽວຊິໄປຖາມທາງນ້ອງເພິ່ນກ່ອນເນາະ ໃຊ້ໄດ້ລະບໍ່ໂທລະສັບ ໄປລົງທະບົງທະບຽນລະບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ດຽວເຂົ້າໄປຫາທາງນ້ອງເພິ່ນກັນເລີຍເນາະ. ນີ້ແຫຼະເນາະ ພີ່ນ້ອງເອີຍ ດຽວຊິພາເບິ່ງລອບໆເຮືອນຊານຂອງເພິ່ນກ່ອນເນາະ. ນີ້ກໍເປັນທາງພໍ່ຂອງນ້ອງເພິ່ນເນາະ. ສະບາຍດີເດີພໍ່ເດີ. ໂດຍ ບໍ່ໄດ້ໄປຮູດເຂົ້າບໍ່? ບໍ່ມີໄຮ່. ບໍ່ມີໄຮ່. ເຈົ້າບໍ່ໄດ້ມີດິນດອນຕອນຫຍ້າບໍ່? ບໍ່ມີ. ບໍ່ມີ. ຄະລະມີລະເຮັດບໍ່ໄດ້ ຕີນກະກຸດ. ຕີນກຸດ. ຕາກໍບໍ່ເຫັນ ຕາກໍບໍ່ເຫັນ. ມີແຕ່ອາໄສກິນຢູ່ນຳລູກເນາະ. ເຈົ້າ. ໂດຍ ໄປໃສນະ ໄປຕັກນ້ຳບໍ່? ໂດຍ. ໄປໆ ຊະພີ່ນ້ອງເອີຍ ດຽວໄປເບິ່ງນ້ອງເພິ່ນກ່ອນຊະ. ນີ້ແຫຼະພີ່ນ້ອງ ສະພາບເຮືອນຊານເພິ່ນກະເນາະ ມີທາງ FC ເພິ່ນກະວ່າໃຫ້ມາເບິ່ງແດ່ເດີເນາະ ເຮືອນຊານຂອງນ້ອງເພິ່ນ. ໂອ້ ເປື້ອນໄດ໋ພີ່ນ້ອງເອີຍ ໝ່ອງນີ້ຍ່າງໄປບໍ່ໄດ້ເນາະ ນ້ຳໄຫຼເຂົ້າຕາລ່າງເຮືອນເລີຍເນາະ. ໂທ້ ສະພາບເຮືອນຊານເພິ່ນກະປະມານນີ້ແຫຼະພີ່ນ້ອງເອີຍ. ໃສໄປຕັກທາງໃດ? ໄປຕັກໝ່ອງທາງນ້ອງຫົວເພິ່ນໄປຕັກຫັ້ນບໍ່? ຕັກໝ່ອງດຽວກັນບໍ່? ຢູ່ພຸ້ນຄືກັນບໍ່? ຕັກຢູ່ນີ້ກໍໄດ້ບໍ່? ອີຫຍັງຄົນຄືຫຼາຍແທ້ ເພິ່ນເຮັດຫຍັງ? ຮະ? ເພິ່ນຂົນເຂົ້າ. ໂອ້ ນ້ຳຂຶ້ນອີ່ຫຼີນີ້ເນາະ. ໂອ້ ໂອ້ ພີ່ນ້ອງ ໂອ້ ຂົນເຂົ້າມາແຕ່ຝັ່ງນັ້ນພຸ້ນບໍ່? ອໍ ເອົາມາແນວໃດອັນນີ້? ແບກເອົາ ຂ້າມນ້ຳນີ້ໄດ໋. ເບິ່ງ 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 ໂອ້ໂທ້ ຜູ້ ນ້ຳພີ່ນ້ອງ ປ້ອ ນ້ຳຂຶ້ນພະລຶກດີນີ້ເນາະ. ບໍ່ໄດ້ຫາປາບໍ່? ຫາບໍ່ໄດ້ບໍ່? ລະວັງມື່ນເດີ. ໂອ້ ຂ້ອຍບໍ່ກ້າລົງໄປດອກ ຂ້ອຍຢ້ານມື່ນ. ປາໂທ້ ເບິ່ງໂລດພີ່ນ້ອງເອີຍ ກວ່າຊິໄດ້ກິນເຂົ້າແຕ່ລະເມັດເນາະ ແບກຂ້າມນ້ຳຂ້າມເຊມາເລີຍ. ໂທ້ ໂອ້ ປີນເຊເລີຍເນາະ. ຮຶບ ໂອ້ ຄ່ອຍເດີ ຄ່ອຍເດີ. ມື່ນ ມື່ນເນາະ. ໂອ້ ຜູ້ ພີ່ນ້ອງເອີຍ ນ້ຳໄຫຼ. ຝັ່ງນັ້ນໝ່ອງທີ່ທາງນ້ອງຫົວເພິ່ນລົງໄປຕັກພີ່ນ້ອງເອີຍ ແຕ່ມື້ນີ້ນ້ຳຫຼາຍດາຍເນາະ. ບໍ່ກ້າລົງພີ່ນ້ອງເອີຍ. ໂອ້ ນ້ຳໃຊ້ກໍຕັກເອົາຢູ່ນີ້ໂລດໄດ໋. ໂອ້ ເນາະ ໂອ້ ນ້ຳມັນຂຶ້ນພຸ້ນ. ໂອ້ ຫຍັງຫັ້ນນະ? ໂອ້ ແຮງອີ່ຫຼີເນາະ ນ້ຳນີ້ເນາະ. ລຶກອີ່ຫຼີ ມັນລົງແລ້ວບໍ່ນີ້ນະ? ແມ່ນ. ຍັງ ແລ້ວຍັງຊິໄປເອົາອີກບໍ່ນີ້? ແມ່ນ ເດ້ ຢູ່ລົດໄຖ. ຢູ່ນຳລົດໄຖພຸ້ນພີ່ນ້ອງເອີຍ. ພຸ້ນ ຢູ່ຝັ່ງນັ້ນມັນເປັນໄຮ່ນາບໍ່? ແມ່ນ. ລາວໄປເຮັດນາພີ່ນ້ອງເອີຍ. ໂອ້ ອ້າຍ ໂອ້ ພີ່ນ້ອງເອີຍ. ລາວເອົາມາເທື່ອຈັກສອບເດ້ນີ້ເນາະ. ໂອ້ ນ້ຳແຮງອີ່ຫຼີ ຂັບເຮືອສູ້ນ້ຳພຸ້ນພີ່ນ້ອງເອີຍ. ໂທ້ ໂອ້ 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 ມັນພັດສູ້ນ້ຳຈົນບໍ່ຢາກໄດ້ພຸ້ນ. ຮຶບ ຮຶບ ຂົນເຂົ້າພ້ອມພົນເລີຍນີ້ເນາະ. ໂອ້ ທາງນີ້ກະຄຸເຈົ້າບໍ່? ໂອ້ ໃສ່ກະຕິກນ້ຳເລີຍ. ໂອ້ ເຈົ້າບໍ່ມີຄຸບໍ່? ໂດຍ. ເອົາຕັ້ງໄວ້ຫັ້ນກ່ອນ ດຽວຖ້າເບິ່ງເພິ່ນເອົາເຂົ້າຂ້າມມາກ່ອນໜ້ອຍໜຶ່ງ. ໂອ້ຍ ກະຕຸກເພິ່ນກະເນາະ ເບິ່ງແດ່ ແຕ່ປີໃດກະດອກກະເດຍແທ້. ເອົາໄວ້ຫັ້ນກ່ອນ ເບິ່ງເພິ່ນຂົນເຂົ້າລົງເຮືອກ່ອນ. ເພິ່ນເອົາຂ້າມມາເທື່ອຈັກສອບນີ້? ບໍ່ ຫົກສອບ. ໂອ້ ພີ່ນ້ອງເອີຍ ເພື່ອຊິໄດ້ກິນ ພີ່ນ້ອງ ເອົາຂ້າມນ້ຳຂ້າມເຊມາ. ໂອ້ ລະລົງມາເລີຍ. ໄປຊະພີ່ນ້ອງເອີຍ ກະຊິປະມານນີ້ແຫຼະເນາະ. ດຽວເມືອເບິ່ງເຮືອນຊານຂອງນ້ອງບຸດເພິ່ນກ່ອນເນາະ. ໂອ້ ໄປ ບາດນີ້ກັບ ລະວັງເຊືອກຂາດຄືຂອງນ້ອງຫົວເດີ. ໂອ້ຍເນາະ. ອັນນີ້ຄືຜູ້ເຊຍເນາະ ຜູ້ຖ້າເຊຍ. ອັນແບກມາແລ້ວ ແລ້ວໃສ່ລໍ້ນີ້ບໍ່ເມືອນະ? ໂອ້ໂທ້ເນາະ ຫຼາຍລອບຫຼາຍຕໍ່ນີ້ເດ້ພີ່ນ້ອງເອີຍ. ຕັກໄປໃຊ້ໄປມາເຂົ້າມາຫຍັງບໍ່ ນ້ຳມັນນີ້ນະ? ໂອ້ ຂຸ່ນອີ່ຫຼີເນາະ. ກິນໄດ້ຊະ? ຮະ? ກິນນ້ຳອັນນີ້? ບໍ່ວ່າດອກ. ອັນໃນຫັ້ນມັນເປັນກອກໃຜຊະ? ກອກນ້ຳໃຜຊະ? ກອກເພື່ອນມາກ່ອນ. ຂໍນຳເພິ່ນກິນບໍ່ໄດ້ບໍ່ຊະ? ນີ້ແຫຼະພີ່ນ້ອງ ນານໆຂໍທີເນາະ. ໂອ້ ບັນໄດເພິ່ນກໍ ໂອ້ຍເນາະ ຍັງດີແຕ່ມັນບໍ່ຫັກນີ້ແຫຼະ. ອຶບ ໂອ້ຍ ອຶບ ສະພາບເຮືອນຊານນ້ອງເພິ່ນເນາະພີ່ນ້ອງ. ມືດຕື້ໆ ພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່ພໍ່? ຮະ? ບໍ່ໄດ້ໃຫ້ກິນ ບໍ່ມີເຂົ້າສານ ບໍ່ມີເຂົ້າສານ ບໍ່ມີເຂົ້າສານມາ. ກິນເຂົ້າເຢັນນີ້ແຫຼະ ນີ້ ບໍ່ມີເຂົ້າສານ. ສະບາຍດີເດີນ້ອງບຸດເດີ. ໂດຍ. ສະບາຍດີ FC ເພິ່ນແດ່. ມາຢູ່ຝັ່ງນີ້ກໍໄດ້ ມັນມືດ. ນັ່ງຢູ່ຂ້າງໆພໍ່ເຈົ້າຫັ້ນກໍໄດ້. ບໍ່ມີແນວກິນຕິ? ບໍ່ໄດ້ໄປຫາປາບໍ່? ນ້ຳຂຶ້ນແລ້ວນີ້. ໂອ້ຍ ຮະ? ຫາບໍ່ໄດ້ແລ້ວ ນ້ຳຂຸ່ນນີ້ ນ້ຳ ຫາບໍ່ໄດ້. ຢ້ານແລ້ວ. ຊິເຄີຍໄປຫາຢູ່ບໍ່? ເອີຍ ຄັນນ້ຳແຫ້ງນີ້ເຄີຍໄປຫາຢູ່. ຄັນນ້ຳແຫ້ງກໍໄປເນາະ. ໃສ່ເບັດນີ້ແຫຼະ ເບັດລູກພໍ່ນີ້ຫຼາຍເບັດ. ໄດ້ຢູ່ບໍ່ໄປແຕ່ລະເທື່ອ? ໄດ້ ໄດ້ກໍພໍກິນນີ້ແຫຼະ. ເພິ່ນໄດ້ຫຼາຍກະ ເພິ່ນໄປຫາຢູ່ ເພິ່ນໄປຫາຢູ່ໃສຊະ ອັນເອົາໄປຂາຍວານນີ້? ຂາຍແຖວບ້ານນີ້ແຫຼະ ເຂົາຊື້ເຂົ້າສານ. ກິນຍ້ອນເບັດນີ້ແຫຼະ. ພໍໃສ່ເບັດລະ. ນ້ອງເຈົ້າເພິ່ນຊື່ວ່າແນວໃດນີ້? ຊື່ອອຍ. ຊື່ອອຍ. ໂດຍ. ສະບາຍດີເດີລະ. ອາຍຸຈັກປີລະ? ໄດ້ແລ້ວປະມານ 9 ປີ. 9 ປີ ແຕ່ວ່າກໍຍັງນ້ອຍຢູ່ເນາະ 9 ປີກໍຍັງບໍ່ໃຫຍ່ພີ່ນ້ອງ. ບັດອັນອ້າຍ ບັດນ້ອງຜູ້ຊາຍເຈົ້າເພິ່ນໄປໃສຊະ ຄືບໍ່ເຫັນ? ເຂົາໄປຫຼິ້ນ ໄປຫຼິ້ນ. ຕາມບ້ານນີ້ແຫຼະ. ຝົນຕົກເນາະ ໄປໃສກໍຍາກພີ່ນ້ອງເອີຍ. ພໍດີວ່າເຂົ້າມາມື້ວານນີ້ ກໍມີທາງ FC ເພິ່ນວ່າໃຫ້ມາຖ່າຍເຮືອນນ້ອງບຸດອີກລອບແດ່ເດີ ເພິ່ນວ່າເນາະ ຢາກເບິ່ງສະພາບເຮືອນຊານ ເພິ່ນວ່າເນາະ. ໄດ້ມີໃຜແດ່ເຂົ້າມາຖ່າຍເຮືອນເຈົ້າ? ບໍ່ມີບໍ່? ໂດຍ. ແຕ່ແລກໆມີໃຜແດ່ເຂົ້າມານີ້? ແຕ່ແລກໆຫັ້ນ ແຕ່ຊຸມອ້າຍຫັ້ນບໍ? ແມ່ນ ຕັ້ງແຕ່ອ້າຍທັນໄດ້ເຂົ້າມາ ໄດ້ມີໃຜແດ່ເຂົ້າມາ? ມີແຕ່ບ່າວບິນລີຫັ້ນແຫຼະເຂົ້າ. ຮະ? ມີແຕ່ບ່າວບິນລີຫັ້ນແຫຼະເຂົ້າ. ບ່າວບິນລີເຂົ້າມານີ້ບໍ? ໂດຍ. ອໍ ແຕ່ຊ່ວງນີ້ແຫຼະ ທີ່ວ່າອັນທາງນ້ອງຫົວເພິ່ນພາມາ ເພິ່ນພາໃຜສະມານະ? ພາບ່າວຈັນ. ອໍ ທາງບ່າວຈັນໄດ້ເຂົ້າມາແລ້ວບໍ່ເທື່ອໜຶ່ງ? ໂດຍ ບ່າວຈັນ ແລະກະບ່າວບຸນ. ບ່າວຈັນ ບ່າວບຸນ. ໂດຍ ແລະກະລຸງເຮີມ. ອໍ ເຂົ້າມາຫຼາຍຄົນແລ້ວເນາະ. ໂດຍ. ກໍວ່າຢູ່ ອັນ ຄັນວ່າບໍ່ມີຜູ້ມາຖ່າຍນີ້ ທາງພໍ່ເພິ່ນຄືຊິບໍ່ໄດ້ເບິ່ງຄລິບນະ ວ່າເຈົ້າບໍ່ມີໂທລະສັບ. ເປັນໃດ ໂທລະສັບໃຊ້ໄດ້ລະບໍ່? ໃຊ້ໄດ້. ຕັ້ງເຟສຕັ້ງຫຍັງລະບໍ່? ໂດຍ. ໄປມື້ເຊົ້ານີ້ບໍ່? ໄປເຮັດມື້ເຊົ້ານີ້ບໍ່? ໂດຍ. ໃຊ້ເບິ່ງ ຫາມາເບິ່ງດູ. ເບິ່ງ ຍັງບໍ່ໄດ້ໃສ່ລະຫັດບໍ່? ໂດຍ. ຍັງບໍ່ໄດ້ໃສ່ລະຫັດຫຍັງເນາະ. ໂອ້ ຕັ້ງຊ່ອງມາກັບຜູ້ໃດ? ໃຜນີ້? ນ້ອງ. ນ້ອງບໍ່? ໂດຍ. ໂອ້ ຫາຊິຕັ້ງມີເພື່ອນຫຼາຍເລີຍເນາະ. ໂອ້ ທຳມະດາເດ້ນີ້. ຊື່ເຟສວ່າແນວໃດນີ້? ຊື່ບຸດ ບຸດລັງເລ. ບຸດລັງເລ. ໂດຍ ແຕ່ພາສາຫວຽດ. ເປັນພາສາຫວຽດ. ໂດຍ. ໂອ້ ໃສ່ຮອດພາສາຫວຽດຜູ້ບັດນີ້ ຍອມໄດ້ຂ້ອຍ. ໃສ່ບຸດລັງເລຕິ. ພາສາຫວຽດບໍ່ນີ້ນະ? ໂດຍ. ພາສາອັງກິດແຕ່ວ່າ ບໍ່ ພາສາຫວຽດ. ຮະ? ບໍ່ແມ່ນພາສາຫວຽດ. ໂອ້ຍ ເວົ້າໄປເລີຍ. ໃຜເວົ້າວ່າພາສາຫວຽດ? ອ້າຍເພິ່ນຕັ້ງໃຫ້. ຮະ? ອ້າຍເພິ່ນຕັ້ງໃຫ້. ແມ່ນພາສາຫວຽດອັນນີ້ ພາສາອັງກິດ. ໂອ້ຍເນາະ ມັນບໍ່ແມ່ນພາສາຫວຽດ ພາສາອັງກິດ. ອັງກິດ ບໍ່ແມ່ນພາສາຫວຽດ. ເພິ່ນບອກວ່າເປັນພາສາຫວຽດບໍ່? ໂດຍ. ຊື່ບຸດລັງເລ. ໂດຍ. ຄືບໍ່ໃສ່ເປັນພາສາໄທເອົາ? ແຕ່ນ້ອງຕັ້ງເຟສໃໝ່ບໍ່ໄດ້ ເລີຍກະເຂົ້າເຟສອ້າຍ. ໃຊ້ພາເບິ່ງອັນຂີ້ຟືນຂີ້ໄຟເຮືອນຊານດູ ເປັນແນວໃດສະພາບເຮືອນຊານເຈົ້ານີ້? ອີຫຍັງຈະປົກໄວ້ຢູ່ນີ້? ເຂົ້າ. ຮະ? ເຂົ້າ. ອັນນີ້ເຄື່ອງ. ຮະ? ອັນນີ້ ເຄື່ອງຈຳນຳ. ເຄື່ອງຈຳນຳ. ໂດຍ. ອັນນີ້ເປັນເຂົ້າເປືອກຫຼືເຂົ້າສານນີ້? ເຂົ້າເປືອກ. ເຂົ້າເປືອກ. ແຕ່ວ່າເຂົ້າສານນະບໍ່ມີ. ໂດຍ. ອີຫຍັງຊະຢູ່ໃນໝໍ້ນະ? ບໍ່ມີຫຍັງ. ພີ່ນ້ອງເອີຍ ເບິ່ງກັນ. ໂອ້ ບໍ່ຫັກບໍ່? ຖ້ວຍບ່ວງອີຫຍັງກໍມີຢູ່ບໍ່? ຖ້ວຍບ່ວງ ໝໍ້ແຫກແຕກກະໂປະ. ມີຢູ່ເນາະ. ໂດຍ. ເຮັດຢູ່ເຮັດກິນລະວັງແດ່ ໄຟໄໝ້ເດ້ ສັບກະພາກເຮັດແດ່ນີ້. ນີ້ແຫຼະພີ່ນ້ອງເອີຍ ສະພາບເຮືອນຊານເພິ່ນກໍຊິມືດແດ່ເນາະ. ໄຕ້ໄຟກໍບໍ່ໄດ້ບໍ່? ໄດ້. ຮະ? ເຂົາບໍ່ໄດ້ອັນນັ້ນ. ໂອ້ ຕ້ອງໃຫ້ເພິ່ນເປີດຢູ່ພຸ້ນບໍ່? ໂດຍ. ໂອ້ ຢ່າ ຢ່າ ຢ່າໄດ້ຊະ. ເວລາເພິ່ນເປີດນັ້ນໄດ້ໃຊ້. ຄັນເພິ່ນບໍ່ເປີດກໍແມ່ນບໍ່ໄດ້ໃຊ້ເນາະ. ໂດຍ. ຝົນຕົກເມື່ອຄືນນີ້ຮົ່ວບໍ່? ຮົ່ວແລ້ວ. ອັນນັ້ນກໍປຽກມັນ. ຂ້າງນັ້ນ ຂ້າງນັ້ນບໍ່ປຽກວ່າຂ້າງນັ້ນ. ທັງພໍ່ຊື່ວ່າຈັ່ງໃດພໍ່? ແຍງ. ຮະ? ແຍງ. ແຍງ. ອາຍຸຈັກປີລະ? ອາຍຸ 63 ປີ. 63. ອໍ ໂດຍ ໂດຍ ໂດຍ. ຢູ່ກັບລູກສີ່ຄົນບໍ່? ຫ້າຄົນ ລູກສີ່ ລູກສີ່ ຫ້າກັບພໍ່ ຫ້າທັງພໍ່. ຢູ່ລູກສີ່ຄົນເນາະ ຜູ້ຍິງສອງ ຊາຍສອງ. ເຈົ້າ. ຊາຍກໍຍັງໃຊ້ບໍ່ໄດ້ ຍັງນ້ອຍ. ຍັງນ້ອຍບໍ່ ລູກຊາຍກະ? ຍັງນ້ອຍ. ອາຍຸຈັກປີ? ໄດ້ແຫຼະ ຜູ້ໜຶ່ງໄດ້ແຫຼະປະມານ 13 ປີ. 13. 13. ຜູ້ໜຶ່ງໄດ້ແຫຼະປະມານ 12. 10 ແຝດ ແຝດບໍ່? ໂດຍ ເປັນຝາແຝດ. ເປັນຝາແຝດກໍອາຍຸສ່ຳກັນນັ້ນແຫຼະ ຄັນແຝດ ສ່ຳກັນ ຜູ້ນ້ອຍເທົ່ານັ້ນ. ຜູ້ໜຶ່ງນ້ອຍ ຜູ້ໜຶ່ງໃຫຍ່. ໂດຍ. ໃຊ່ ເພິ່ນຢູ່ໃສດຽວນີ້? ຢູ່ບ້ານນັ້ນແຫຼະ ເຂົາຜະລິດ. ຜະລິດເຮືອນ ເຂົາຫຼິ້ນນຳເຂົານັ້ນແຫຼະ. ໝູ່ເຂົານະ. ບັດຜູ້ນີ້ບັດບໍ່ໄປນຳອ້າຍບໍ່ຜູ້ນີ້? ບໍ່ໄດ້ໄປ ຢູ່ແຕ່ນຳພໍ່. ຕາງແມ່ເດ້ນີ້ນະ. ພໍ່ກໍສາມແລ້ວເມຍເດ້. ແມ່ນບໍ່? ເຈົ້າ. ຄືເຈົ້າ ອັນນີ້ກໍລູກຄົນລະພໍ່ລະແມ່ອີກບໍ່ນີ້? ໂດຍ ເຮົາເປັນສາມຄົນຫັ້ນ ສອງ ຜູ້ຊາຍສອງຫັ້ນເປັນແມ່ດຽວກັນ. ພໍ່ດຽວກັນ ແມ່ ແລະ ໂດຍ ແມ່ດຽວກັນ. ໂດຍ. ແຕ່ຜູ້ນີ້ນະຕ່າງແມ່. ໂດຍ. ໃຊ່ ສາມີ ແຕ່ເມຍເຈົ້ານະ? ຕາຍ ຕາຍ ເສຍໝົດ. ຕາຍເບິດເລີຍ. ໂດຍ. ອັນສາມຄົນນະຕາຍເບິດເລີຍ. ຕາຍໝົດເລີຍ. ແຕ່ຍັງຊິເອົາອີກຢູ່ບໍ່? ເພາະ ໂອ້ຍ ເຖົ້າແລ້ວ. ຄັນມີຜູ້ເອົານີ້ເອົາອີກບໍ່? ເອົາ ເປັນລູກ ໄດ້ຜົວແລ້ວກໍໃຜຊິຢູ່ນຳ. ເຈົ້າຊິໃຫ້ເພິ່ນເອົາຢູ່ບໍ່ ຄັນເພິ່ນຢາກຊິເອົານີ້? ຮະ? ບໍ່. ບໍ່ໃຫ້ເອົາ. ໂດຍ. ອັນນີ້ນີ້ລູກຄົນລະແມ່ເນາະ. ໄດ້ເອົາ 3 ປີໄດ້ຜູ້ນີ້. ລູກປາຍ. ຄືແມ່ເຈົ້ານີ້ກໍເພິ່ນເສຍແລ້ວແຫຼະ ທັງພໍ່ເຈົ້າກໍໄປເອົາແມ່ໃໝ່ອີກ. ໂດຍ. ກໍຢູ່ເຮືອນນີ້ບໍ່? ເອົາມາຢູ່ເຮືອນນີ້ບໍ່? ໂດຍ ຢູ່ເຮືອນນີ້ແຫຼະ. ເພິ່ນເສຍໄດ້ຈັກປີແລ້ວ? ໄດ້ ໂດຍ 5 ປີແລ້ວ ແມ່ຜູ້ນີ້. ແມ່ຜູ້ນີ້ 5 ປີແລ້ວ. ແມ່ເຈົ້າເດ້ຊະ? ໄດ້ແລ້ວປະມານ 6 ປີ 7 ປີ ປະມານ 6 ປີ 7 8 ປີ 8 ປີ ປະມານນັ້ນແຫຼະ. ແຕ່ຂ້ອຍຍັງນ້ອຍ ບໍ່ຮູ້ຫຍັງ. ແລະເມຍເຈົ້າຜູ້ກ່ອນໜ້ານັ້ນເດ້ຊະ? ນັ້ນເມືອ ເມືອ ເມືອຫຼັງ ໄປເອົາຜົວຢູ່ ແຕ່ວ່າເພິ່ນຍັງບໍ່ທັນເສຍພຸ້ນນະເນາະ. ເຈົ້າ ເສຍ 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 ເອົາຜົວໃໝ່ ອໍ ເສຍ ເອົາຜົວໃໝ່ກໍເສຍໝົດ. ເອົາຜົວໃໝ່ກໍເສຍ ແຕ່ຜູ້ນັ້ນຍັງບໍ່ທັນມີລູກນຳກັນບໍ່? ຍັງບໍ່ມີເນາະ. ເປັນແມ່ກະແດງ. ແຕ່ເຈົ້າຢາກໄດ້ລູກບັດນີ້. ຢາກໄດ້ລູກກໍເອົາແມ່ຜູ້ນີ້. ໄດ້ລູກຊາຍສອງ. ໂດຍ ຜູ້ຍິງຜູ້ໜຶ່ງ. ໂດຍ. ຕາຍຜູ້ນັ້ນກໍເອົາແມ່ຜູ້ນີ້ເປັນບ້າ. ຕາຍເປັນບ້າແປະຢູ່ນັ້ນແຫຼະ ຕາຍຢູ່ປະຕູນັ້ນແຫຼະ. ໃສ ຕາຍຢູ່ໝ່ອງໃດ? ນີ້ເບິ່ງປະຕູນັ້ນແຫຼະ. ນີ້ບໍ່? ເອີ. ເອົ້າ ຊ່າງວ່າແທ້ບັດນີ້ ຫຍັບກ່ອນ. ມັນເມີແລ້ວມັນ ຕົວນີ້ຄ້ຳຕົວນີ້ນີ້. ອອກນ້ຳລາຍຕາຍເລີຍ. ເອົາ ຄ້ຳລົງນີ້ ນ້ຳລາຍອອກຕາຍເລີຍ. ເອີ ແຕ່ກ່ອນຍັງປະຕູເຮົາເຮັດ. ເອີ ແຕ່ກີ້ເປັນປະຕູບໍ່ນີ້ນະ? ເຈົ້າ ເຈົ້າ. ຖ້າມັນຕາຍນະ ເຮົາອັດ. ເພິ່ນນະ ເພິ່ນແບບເພິ່ນສະຕິບໍ່ຄ່ອຍດີບໍ່? ເຈົ້າ. ໂດຍ. ລາວເປັນບ້າ. ເປັນບ້າ. ໂອ້ຍ ເດືອນໜຶ່ງກໍກວ່າ 10 ເທື່ອ. ເປັນບ້າ. ຄັນແບບວ່າລາວບໍ່ເມິກກໍຄືຄົນປົກກະຕິນີ້ບໍ່? ໂດຍ. ຄັນບັດບໍ່ເມິກນັ້ນກໍຄືຄົນຢູ່ເດ້ ໄປເຮັດໄຮ່ເຮັດສວນ. ບັດເມິກນັ້ນ. ແຕ່ວ່າເພິ່ນກໍເສຍແລ້ວເນາະ ເສຍຢູ່ໃນເຮືອນຫຼັງນີ້ເລີຍ. ເຮືອນຫຼັງນີ້ແຫຼະ. ເອີ ແຕ່ແມ່ເຈົ້າກໍດັງຢູ່ໃນຫຼັງນີ້. ໂດຍ. ຈັກປີແລ້ວເຮັດເຮືອນຫຼັງນີ້? ໂອ້ຍ ເຖິງໄດລູກເອີຍ. ກວ່າ 10 ປີແລ້ວ. ເບິ່ງສັງກະສີນີ້ ແຕ່ຜູ້ນີ້ຍັງນ້ອຍເດ້. ຊ່ຳນີ້ແຫຼະນີ້. ເອີ. ເຈົ້າໄດ້ເຂົ້າໂຮງຮຽນຢູ່ບໍ່ເຈົ້າ? ເຂົ້າ. ເຂົ້າ ປໍໃດ? ປໍ 1. ປໍ 1. ໄຄຢູ່ ໄດ້ຮຽນຢູ່ເນາະ. ຜູ້ເອື້ອຍຮຽນ ປໍ 5. ອັນນີ້ກໍຮຽນຄືກັນ ບໍ່ມີເງິນສົ່ງລາວ. ແລ້ວລູກຊາຍເຈົ້າສອງຄົນເດ້ຊະ? ບໍ່ໄດ້ຮຽນ. ດຽວນີ້ຍັງຮຽນຢູ່ບໍ່ດຽວນີ້? ອອກແລ້ວ. ອອກແລ້ວບໍ່? ອອກ ບໍ່ມີ ບໍ່ມີເງິນສົ່ງເຂົາ. ບໍ່ມີລົດບໍ່ມີລາງ ເຂົາຢາກໄປຮຽນຢູ່ວຽງຈັນພຸ້ນນະ. ແຕ່ວ່າຢູ່ນີ້ເພິ່ນຮຽນຈົບແລ້ວ? ຮຽນຈົບແລ້ວຢູ່ນີ້. ຈົບແລ້ວ ແຕ່ຮຽນແຕ່ ໄປຮຽນວຽງຈັນ ຢູ່ນີ້ບໍ່ມີລົດ. ໂອ້ ບໍ່ມີ ມ.1 ເດ້. ໂດຍ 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 ໂດຍ. ເຂົາຢູ່ເລີຍ ເຂົານັ້ນ ພັກເລີຍ. ຮຽນຮອດແຕ່ ປໍ 5 ຢູ່ບ້ານເຮົານີ້ເນາະ. ເຈົ້າ. ໂດຍ. ຢູ່ບ້ານໃນແກ້ງຈອງ ເອີຍ ບ້ານຫຍັງນະ? ບ້ານແກ້ງທອງ. ບ້ານແກ້ງທອງ. ໄປຮອດບ້ານໜອງເອັດແລ້ວບັດນີ້ພີ່ນ້ອງເອີຍ. ເຂົ້າສານກໍເບິດຕິ? ເຈົ້າ. ບໍ່ໄດ້ໄປສີບໍ່ສະ ເຂົ້າໂຕເດືອນີ້ເອົາ ເຂົ້າບໍ່ໄດ້ແຫ້ງ ຕຳເອົາ ຕຳກໍລຽກ. ໂອ້ ເຂົ້າບໍ່ແຫ້ງ. ໂດຍ ຕຳກໍເປື່ອຍ. ຕຳບໍ່ ສະແດງວ່າເຂົ້າກິນກໍບໍ່ມີແລ້ວມື້ນີ້ເນາະ. ເຈົ້າ. ໂດຍ. ແຕ່ມື້ວານນີ້ແຫຼະບໍ່ມີ. ແຕ່ມື້ວານນີ້ພຸ້ນ. ເຈົ້າ. ໄປເອົາມາແຕ່ໃສຊະ? ກິນເຂົ້າເຢັນນີ້ແຫຼະ. ກິນເຂົ້າເຢັນ. ເຈົ້າບໍ່ໄດ້ອຸ່ນບໍ່ຊະ? ອຸ່ນນີ້ ອຸ່ນນາງນ້ອຍນີ້ ນາງນ້ອຍເອີຍ ອຸ່ນບໍ່ໄດ້. ກິນຢູ່ນີ້ແຫຼະ. ໂອ້ຍເນາະ ພີ່ນ້ອງເອີຍ ເຮົາກໍບໍ່ໄດ້ຊື້ຫຍັງມາຊ້ຳ ມີແຕ່ວ່າຊິເອົາເງິນຫັ້ນແຫຼະ ໃຫ້ໄປຊື້ເຂົ້າເດີ ຊື້ເຂົ້າໂລເອົາ. ກິໂລລະເທົ່າໃດ? ກິໂລ 15. ກິໂລ 15 ກໍໄດ້ຢູ່ດອກ ປະມານ 3 ໂລເນາະ. 3 ໂລ. ໂດຍ. ປະມານ 3 ໂລ ອ່ະ ເດີ ເອົາຊື້ເຂົ້າເດີ ພໍ່ເດີ. ບໍ່ໄດ້ຊື້ຫຍັງມາຝາກຊ້ຳ. ໂດຍ. ໃຫ້ທາງນ້ອງບຸດເພິ່ນໄປຊື້ມາກໍໄດ້. ໄດ້ບໍ່? ຖືມາໄດ້ບໍ່? ດຽວເຈົ້າຈັ່ງໄປຊື້ກໍໄດ້. ກ່ອນໄປຊື້ກໍໄດ້. ດຽວຈັ່ງໄປຊື້ກໍໄດ້. ໄປຊະ ໂອເຄຊະ ມີແຕ່ວ່າເຮົາຊິໄດ້ໄປວຽກໄປງານຕໍ່ກັນເດີ. ມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່ ຄັນມີຂ່າວດີແນວໃດຊິມາແຈ້ງເພີ່ມເຕີມອີກທີເດີ. ໂດຍ. ໂດຍ. ເອົາ ກໍມີ FC ເພິ່ນກໍໃຫ້ຄວາມສົນໃຈຫຼາຍເນາະ. ນ້ອງບຸດເພິ່ນກະອີ່ຕົນສົງສານເນາະ ເຮືອນຊານຢູ່ກໍບໍ່ມີ ເພິ່ນວ່າຢາກໃຫ້ນ້ອງເພິ່ນໄດ້ເຮືອນໄດ້ຊານເດ້ວ່າເນາະ. ເອົາ ກະຂຶ້ນຢູ່ກັບບຸນວາສະໜານຳເນາະ. ໂດຍ. ວ່ານ້ອງເພິ່ນຊິມີບຸນວາສະໜາໄປເຖິງຝັ່ງເຖິງຜາບໍ່ເນາະ. ຄັນມີກໍໄດ້ ບໍ່ມີກໍບໍ່ໄດ້. ໂດຍ. ເວົ້າຕົງໆເລີຍເດ້. ໂດຍ ບໍ່ເປັນຫຍັງ. ຂຶ້ນຢູ່ກັບບຸນວາສະໜານຳເນາະ. ໂດຍ. ກະຢາກໃຫ້ໄດ້ຫັ້ນແຫຼະເນາະ. ໂດຍ. ຊຸມື້ນີ້ກໍໄປຂໍຢູ່ນຳເຮືອນໝູ່ ນອນຢູ່ເຮືອນໝູ່. ນອນກໍນອນຢູ່ໃນສາດຜືນນີ້ ລຽງໆກັນເລີຍບໍ່ພໍ່? ບໍ່ໄດ້ ເຄີຍໄປນອນ. ຮະ? ໄປນອນ ໄປນອນໃນເຮືອນ. ເຈົ້າຫັ້ນນະ? ເຮົາກໍນອນໃນ ນອນກັບລູກນ້ອຍນີ້. ນອນສອງຄົນຢູ່ນີ້. ເຈົ້າ. ລູກສອງຄົນກໍໄປນອນເຮືອນໝູ່ອີກ. ບໍ່ມີຜ້າຫົ່ມ. ບໍ່ມີຜ້າຫົ່ມ. ບໍ່ມີຜ້າຫົ່ມ ແລ້ວກໍເລີຍບໍ່ໄດ້ນອນ. ເອົາ ຈັ່ງໃດກະເປັນກຳລັງໃຈໃຫ້ເນາະ ສູ້ໆຫັ້ນແຫຼະ. ໄປ ສຳລັບຄລິບນີ້ລ່ຳລາແດ່ເດີເນາະ. ໄປ ສະບາຍດີເດີເນາະ ພີ່ນ້ອງເອີຍ ພົບເຈີກັນໃນຄລິບໜ້າ. ສຳລັບຄລິບນີ້ ບ່າວໄລຊິໄດ້ຂໍໂຕຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ເອົາ ກະຝາກນຳພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດທຸກທ່ານເນາະ ພີ່ນ້ອງເອີຍ. ຖ້າຢາກຊົດຢາກຊ່ອຍທາງນ້ອງເພິ່ນເນາະ ກະສາມາດຕິດຕໍ່ມາຫາທາງບ່າວໄລ ຫຼືວ່າທາງທີມງານໄດ້ເບິດທຸກຜູ້ທຸກຄົນເນາະ. ກະຍິນດີທີ່ຈະເປັນສະພານບຸນໃຫ້ເດີ ພີ່ນ້ອງເດີເນາະ. ຜູ້ ລາວກຳລັງຂົນເຂົ້າມາຢູ່ຜູ້ ພີ່ນ້ອງເອີຍ. ຜູ້ລໍລຸ້ນລໍ ຜູ້ ທາງນີ້ກໍເຂັນ ທາງນີ້ກໍ ພີ່ນ້ອງ ໂອ້ ເນາະ ຫຼາຍຮອບຫຼາຍຖ້ຽວອີ່ຫຼີເດ້ນີ້. ຖ້າເບິ່ງນະ ລາວຊິເຂັນໄປທາງໃດນີ້ ຜູ້ ຍັບ ໂອ້ໂຫ ໂອ້ ລໍ້ນ້ອຍລາວຜູ້. ໂອ້ ຍູ້ໄລ່ອັນສາມຄົນຍູ້ ພີ່ນ້ອງເອີຍ. ໂທ້ເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີເນາະ ພົບເຈີກັນໃນຄລິບໜ້າ. ສະບາຍດີເດີພີ່ນ້ອງເດີ.